ບາຍດີຈ້າ ມື້ນີ້ຊິມາເລົ່າເລື່ອງລາວສະຫຍອງຂວັນຈາກໂຮງຮຽນ ບ້ານຫຍັງແຫຼະບໍ່ຮູ້ທຸກຄົນ ໄປອ່ານເອົາໃນເນັດເດີທຸກຄົນເອີຍ. ອັນນີ້ຄືມັນເປັນແຄ່ເລື່ອງເລົ່າເດີຈ້າທຸກຄົນ ບໍ່ຮູ້ວ່າເປັນຄວາມຈິງບໍ່ເປັນຄວາມຈິງ ເລື່ອງເລົ່າມາປາກຕໍ່ປາກຢູ່ບ້ານຫີນແຕກເດີຈ້າທຸກຄົນ. ມັນມີເລື່ອງສະຫຍອງຂວັນຫຼາຍຢູ່ທຸກຄົນເອີຍ. ດຽວຖ້າຟັງໄປນຳກັນເດີທຸກຄົນ ດຽວຊິເລົ່າໃຫ້ຟັງຈ້າ. ໂຮງຮຽນແຫ່ງນັ້ນນະ ມັນຊິເປັນແບບ ກ່ອນໜ້ານີ້ນະ ມັນຊິເປັນແບບຜີປ່າຊ້າ ເປັນວັດເກົ່າຫັ້ນແຫຼະທຸກຄົນ. ມັນເປັນເດີ່ນໃຫຍ່ໆ ເປັນວັດເປັນເດີ່ນໃຫຍ່ໆເນາະ. ແລ້ວບັດນີ້ ມັນພາບໍ່ມີໂຮງຮຽນ ມັນບໍ່ມີເດີ່ນໂຮງຮຽນຕັ້ງເນາະທຸກຄົນ ກໍເລີຍໄດ້ທຸບວັດ. ຢູ່ຫັ້ນກໍມີແຕ່ໂລງສົບຫຼາຍໆ ຝັງໄວ້ແຖວນັ້ນ ກໍຝັງໄວ້ເບິດ ແລ້ວກໍເຮັດໂຮງຮຽນໄວ້ໃນຫັ້ນເລີຍຈ້າທຸກຄົນເອີຍ. ໃນນັ້ນກໍມີຄົນເຂົ້າ ກໍຕອນແລກກໍມັນບໍ່ໄດ້ມີຫຍັງເດີຈ້າ ປົກກະຕິ ແຕ່ຄົນກໍ ຊາວບ້ານທຸກຄົນກໍບອກວ່າມັນບໍ່ໄດ້ເປັນຫຍັງດອກ ແຄ່ວັດເກົ່າຊື່ໆ ຄົນເຂົ້າກໍມັນກໍຊິບໍ່ໄດ້ເປັນຫຍັງມັ້ງເນາະ ກໍຄືຈັ່ງຊີ້ເນາະແຫຼະ. ໂຮງຮຽນນັ້ນນະ ເປີດຕັ້ງແຕ່ປີ 2020 ຈ້ະ ເປີດປີ 2020 ຫຼືເປີດປີ 2000 ຫຍັງແຫຼະ ລືມແລ້ວຈ້ະທຸກຄົນເອີຍ. ແລ້ວກໍຕໍ່ຈາກນັ້ນມາກໍບໍ່ໄດ້ມີເລື່ອງຫຍັງເລີຍທຸກຄົນເອີຍ ກະມັນກໍຊິມີເລື່ອງຫຼອນໆແດ່ ເດັກນ້ອຍເຫັນ ເດັກນ້ອຍແບບກຳລັງເຂົ້າໂຮງຮຽນໃໝ່ໆ ອະນຸບານກໍໄຫ້ ບໍ່ຢາກໄປໂຮງຮຽນເລີຍຈ້ະທຸກຄົນ. ບໍ່ຮູ້ວ່າເຫດຜົນສາເຫດຫຍັງທີ່ບໍ່ຢາກໄປໂຮງຮຽນ ສາເຫດທີ່ເຫັນນັ້ນເຫັນນີ້ບໍ່ຈັກກໍບໍ່ຮູ້ຈ້ະ. ປັດຈຸບັນນີ້ທຸກຄົນເອີຍ ມັນຈັ່ງມາຫຼອນດຽວນີ້ ມີອັນຍິງສາວຄົນໜຶ່ງທີ່ມາເຂົ້າໂຮງຮຽນໃໝ່ໆ ຊື່ວ່າເຊີລີ້ ແລະມີກຸ່ມຜູ້ຊາຍພວກຫຍັງວະ ກຸ່ມຜູ້ຊາຍນັກເປັນເດັກຊ່າງນັກເລງນີ້ແຫຼະ ເພາະວ່າມັກຄົນງາມເນາະ. ນ້ອງຄົນນັ້ນເພາະເປັນຄົນໜ້າຕາດີງາມໆ ມີວາສະໜາດີ ທຸກຄົນລວຍນຳຈ້ະທຸກຄົນ. ເປັນກຸ່ມເດັກນ້ອຍຜູ້ຊາຍຫັ້ນແຫຼະຈ້ະທຸກຄົນ ເຂົາກະມັກຫຼົງມັກ ຮູ້ຈັກວ່າ ຮູ້ແລ້ວວ່າ ກຸ່ມນັກເລງກໍວ່າ ລ້າປາກລະສູ ປີນີ້ເຮົາມີນັກຮຽນໃໝ່ງາມໆ ນັກຮຽນທີ່ຢູ່ຫ້ອງຫຍັງວະ ຫ້ອງ ປ.5 ແຖວຫ້ອງເຂົາຫັ້ນແຫຼະຈ້ະທຸກຄົນ ເປັນຫ້ອງຮຽນເຂົານັ້ນແຫຼະ ມັນຢູ່ ມ.1 ມ.2 ນີ້ແຫຼະ ເດັກນ້ອຍກໍຊິ ມ.3 ນີ້ແຫຼະຈ້ະທຸກຄົນ. ມັນຊິມີສຽງເຄາະຢູ່ຫຼັງບ້ານເດ້ທຸກຄົນ ມີເດັກນ້ອຍຕີກອງຫຼິ້ນຈ້ະ ຫຼັກໄລ່ແດ່. ແລ້ວຕອນນັ້ນນະທຸກຄົນ ມັນຢູ່ ມ.3 ຫັ້ນນະ ນ້ອງຜູ້ຍິງຄົນນັ້ນລາວກະຊິກັບບ້ານນະທຸກຄົນເອີຍ ເປັນແບບກັບທຸກມື້ຫັ້ນແຫຼະ ແຕ່ວ່າລົດມັນບໍ່ໄດ້ມາຮັບໜ້າໂຮງຮຽນ ມັນໄປຮັບຫຼັງໂຮງຮຽນ ເພາະວ່າລົດຄົນນັ້ນກະໄດ້ຍ່າງອອກໄປທາງຫຼັງໂຮງຮຽນ ເພາະວ່າມັນຊິມີປ່າກ້ວຍ ປ່າໄມ້ຫຼາຍໆ ຮົກໆໆໆ ຫັ້ນແຫຼະ. ມັນກະແຖວນັ້ນນະ ຄົນຜູ້ຍິງຄົນນັ້ນນະຍັງບໍ່ຮູ້ ເພາະວ່າເດັກຊ່າງຄົນນັ້ນນະລັດແມ່ຍິງຜູ້